ກັບທຳມະຊາດຂອງມະນຸດມະນາເຮົາ ພີ່ນ້ອງເອີຍເນາະ. ຄັນຫາກວ່າມີເງິນຄຳຫຼາຍ ເພື່ອນຝູງສະຫາຍກໍມີ ພີ່ນ້ອງກໍຫຼາຍນະ ຊົ່ວປານໃດເພິ່ນກໍຍັງວ່າດີເດ້ ພີ່ນ້ອງເດ້ນະ. ລອງບໍ່ມີເງິນມີຄຳເບິ່ງຕິ ພີ່ນ້ອງເອີຍ ດີປານໃດເພິ່ນກໍຍັງວ່າຊົ່ວ. ທັງຄອບຄົວພີ່ນ້ອງເພື່ອນຝູງສະຫາຍກັນໜີຈ້ອຍຊັ້ນຕົວະ ຄັນເງິນບໍ່ມີນະ. ກະມື້ນີ້ຂໍອະນຸຍາດທັງອັນບ້ານໃກ້ເຮືອນຄຽງແດ່ເດີນະ ຈັກໜ້ອຍເພິ່ນຊິວ່າສຽງອີ່ສັງດັງບະລຶງຕຶງຕັ້ງຕັ້ງແຕ່ເຊົ້າຮອດແລງແທ້ ເພິ່ນວ່ານະ. ກະບໍ່ໄດ້ມີງານຫຍັງເດີພີ່ນ້ອງເດີ ມື້ນີ້ກະຂໍອະນຸຍາດລອງໄມພີ່ນ້ອງເອີຍນະ. ໂຄສົກເປັນຄົນມັກໄມເດ້ພີ່ນ້ອງເດ້. ດົນໆກໍຕ້ອງໄດ້ມາຝຶກວ່າອັນອອກອັນໄອໃສ່ໄມຊະຕົວະ ພີ່ນ້ອງເອີຍນະ. ຄັນຫາກວ່າຢູ່ຂອກແຂແຈຮົ້ວໃດ ຄັນໄດ້ຍິນສຽງໂຄສົກແລ້ວກະອົດຟັງໄປນຳກັນສາກ່ອນເດີພີ່ນ້ອງເດີ. ຢ່າສູ່ຟ້າວຮ້າຍ ຟ້າວດ່າ ຟ້າວນິນທາ ຟ້າວລຳຄານກັນເດີພີ່ນ້ອງເດີນະ. ຄົນບ້ານດຽວກັນ ຮັກແພງສາມັກຄີກັນໄວ້ ສາມັກຄີກັນໄວ້ຄືເຂົ້າໜຽວໜຶ້ງໄມ້ ຢ່າໄດ້ເພແຕກມ້າງຄືນ້ຳຖືກເຂົ້າໜຽວຊັ້ນດອກ ພີ່ນ້ອງເອີຍນະ. ກະອັນມື້ນີ້ບັນຍາກາດມັນໄດ້ທີ່ເດ້ພີ່ນ້ອງເດ້ ບັນຍາກາດພໍດີພໍດີ. ບັນຍາກາດແບບນີ້ເໝາະສົມແກ່ການກິນເຫຼົ້າ ເໝາະສົມແກ່ການກິນເບຍຊັ້ນດອກ ພີ່ນ້ອງເອີຍເນາະ. ຄັນເວົ້າເລື່ອງການກິນເຫຼົ້າກິນເບຍ ທາງເອຕາໂຄສົກກໍບໍ່ໄດ້ມັກປານໃດດອກ ພີ່ນ້ອງເອີຍນະ. ຄັນວ່າຍິນມາໃຫ້ກໍບໍ່ເຄີຍປະຕິເສດເດ້ ພີ່ນ້ອງເອີຍນະ. ຍິນມາກໍບໍ່ເຄີຍປະຕິເສດເດ້ ພີ່ນ້ອງເອີຍນະ. ເຫດຜົນທີ່ວ່າບໍ່ມັກເຫຼົ້າມັກເບຍກໍມີຫຼາຍເຫດຜົນຢູ່ເດ້ ພີ່ນ້ອງເດ້ເນາະ. ອັນທີ່ຈິງແລ້ວ ການກິນເຫຼົ້າກິນເບຍແລ້ວເມົາຍາມໃດລະ ມືທາງເອຕາໂຄສົກມັນຢາກໄວເດ້ ພີ່ນ້ອງເດ້. ຈັກໜ້ອຍຊິໄປຊາວໃສ່ຜູ້ນັ້ນຜູ້ນີ້ ຊິຜິດສິນຂໍ້ສາມອີກ ພີ່ນ້ອງ. ສິນຂໍ້ສາມ ບໍ່ຫຼິ້ນຜົວເຂົາ ບໍ່ເອົາເມຍທ່ານເດ້ ພີ່ນ້ອງເອີຍນະ. ເມຍໃຜໃຜກໍຮັກເດ້ ພີ່ນ້ອງເດ້ເນາະ. ຂະໜາດເມຍເຂົາເຮົາກໍຍັງມັກເດ້ ພີ່ນ້ອງເດ້. ມື້ນີ້ກໍມາອັນໄອໃສ່ໄມໃຫ້ພີ່ນ້ອງຟັງເດີ ພີ່ນ້ອງເດີ. ແລ້ວກໍມາຂາຍປຶ້ມໂຄສົກພ້ອມນະ. ຜູ້ໃດຢາກໄປຮຽນເວົ້ານະ ກໍເອົາຕິດຕໍ່ຫາທາງບ່າວເບຍໄດ້ເດີ ພີ່ນ້ອງເດີນະ. ທີ່ສຳຄັນກໍລາຄາກໍບໍ່ໄດ້ແພງຫຼາຍເດີ ພີ່ນ້ອງເດີ. ອຸດໜູນອັນຊັບສິນທາງປັນຍາແດ່ ພີ່ນ້ອງເອີຍນະ. ກວ່າຊິໄດ້ປຶ້ມມາໄດ້ ຫ້ວຍ ອົດຫຼັບອົດນອນມາເປັນທິດພຸ້ນເດ້ ພີ່ນ້ອງເອີຍນະ. ເປັນວິນເປັນວຽນນະ. ແລ້ວກໍຊິມີການບອກເທັກນິກເລັກໆນ້ອຍໆ ການເປັນໂຄສົກນະ. ອັນທີ່ສຳຄັນເດີ ພີ່ນ້ອງເດີ ຢາກເປັນໂຄສົກມືອາຊີບ ໄປຟັງໂລດ. ເວົ້າແບບບໍ່ຮູ້ຄວາມແດ່ ຈັກເລັກຈັກນ້ອຍ ໂຄສົກນະ. ຕົວຢ່າງວ່າ ກໍຂໍຮຽນເຊີນບັນດາແຂກບັນດາທ່ານ ມາເຂົ້າມາຮ່ວມໃນການໃນມື້ນີ້ ຈົ່ງ ເຮັດສຽງຕັນດັງເດີ ພີ່ນ້ອງເດີ. ຜູ້ໃດຍັງອັນເລີ່ມຮຽນເລີ່ມຝຶກ ຫັດເອົາສຳລີມາຕັນດັງໄວ້ສາກ່ອນເນາະ ໃຫ້ສຽງມັນຕັນດັງໄດ້ຈັກເລັກຈັກນ້ອຍ. ກໍເວົ້າຫຍອກຊື່ໆດອກ ພີ່ນ້ອງເອີຍນະ. ກໍເອົາຕາມອັດທະຍາໄສຂອງທ່ານນະ. ມັກແບບໃດ ຖະໜັດແບບໃດ ກໍເອົາແບບນັ້ນໂລດ ພີ່ນ້ອງເອີຍເນາະ. ອັນປຶ້ມນີ້ເອົາໄປແລ້ວກໍເລົ່າໂລດເດີ ພີ່ນ້ອງເດີນະ. ເອົາ ຕົວຢ່າງວ່າງານຜູກແຂນແອນ້ອຍນີ້ ກໍເລົ່າໄປແບບນີ້ໂລດ ພີ່ນ້ອງເອີຍ. ເພິ່ນວ່າ 10 ສະຫຼຶງຢູ່ຟາກນ້ຳ ຢ່າໄດ້ເອົາຄະນຶງຫາ 2 ສະຫຼຶງຢູ່ໃນມື ໃຫ້ກອດກຳເອົາໄວ້ນະ. ກະ 10 ນິ້ວຍັງຂາດແຫວນ ສອງແຂນຍັງຂາດຄຳ. ກະຂໍອະນຸຍາດກ່າວຄຳວ່າສຸກສະບາຍດີມາຍັງທ່ານສຸພາບບຸລຸດ ແລະກະສຸພາບສະຕີທັງຫຼາຍ, ລວມເຖິງການນຳພັກລັດທຸກພາກສ່ວນ, ບໍ່ວ່າຈະເປັນທັງອ້າຍເອື້ອຍນ້ອງພະນັກງານ, ທະຫານ, ຕຳຫຼວດ, ແພດ, ໝໍ, ພະຍາບານ, ຊາວຄ້າຊາວຂາຍ, ຊາວໄຮ່ຊາວນາ, ນັກຮຽນນັກສຶກສາ, ພໍ່ແມ່ປະຊາຊົນ, ກຳມະກອນແບກຫາບ ແລະ ຊາວຜູ້ອອກແຮງງານທຸກພາກສ່ວນ ທີ່ວ່າເສຍສະຫຼະເວລາອັນມີຄຸນຄ່າຂອງທ່ານເຂົ້າມາຮ່ວມໃນງານຜູກແຂນແອນ້ອຍ ຫຼືວ່າພິທີສູ່ຂວັນອອກກຳໃນມື້ນີ້ນະ. ກະເລົ່າແບບນີ້ໂລດເດ້ ພີ່ນ້ອງເອີຍນະ. ກະມີຕົວຢ່າງໃຫ້ ມີຮອດການຈັດຮອບລຳວອກລຳວົງສາລະພັດຢ່າງເດ້ ພີ່ນ້ອງເດ້. ເອົາໄປເລົ່າເດີນະ. ມີ 33 ໜ້າ ພີ່ນ້ອງເດີ. ທີ່ສຳຄັນ ຂອງແທ້ຈະຕ້ອງມີກາເດີ ພີ່ນ້ອງເດີ. ມີອັນກາປະທັບຢູ່ທັງໜ້າປົກ ແລ້ວກະມີໃບທ້າຍ ກະມີທັງລາຍເຊັນ ທັງອັນໂຄສົກບ່າວເບຍພ້ອມນະ. ກະຢ່າລືມອຸດໜູນກັນເດີ ພີ່ນ້ອງເດີ. ຊັບສິນທາງປັນຍາຂອງອັນຄົນລາວເຮົາເດີ ພີ່ນ້ອງເອີຍເນາະ, ທາງບ່າວເບຍເອງເນາະ. ກະມື້ນີ້ຂໍໂທດຂໍອະໄພເດີ ພີ່ນ້ອງ, ສຽງອາດຈະແຫບໆແຫ້ງໆ, ບໍ່ໄດ້ນອນມາສອງສາມຄືນແລ້ວເດ້ ພີ່ນ້ອງເດ້. ເຮັດວຽກໜັກ ສຽງກະແຫບເນາະ, ເປັນໄຂ້ມາສອງມື້ແລ້ວ ພີ່ນ້ອງເອີຍ. ຄັນຫາກວ່າສຽງບໍ່ດີກໍຕ້ອງຂໍໂທດຂໍອະໄພເດີ ພີ່ນ້ອງເດີນະ. ຜູ້ໃດຕິດຕາມກໍຊິຮູ້ດອກ ພີ່ນ້ອງເອີຍເນາະ ວ່າໂຄສົກບ່າວເບຍສຽງບໍ່ດີ ແຕ່ວ່າເປັນຄົນມັກມ່ວນ. ກໍຂອບອົກຂອບໃຈບັນດາແຂກບັນດາທ່ານທີ່ວ່າກົດໄລ້ກົດແຊເດີນະ. ຂໍໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນກັນແລ້ວກັນນະ.